ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ລາວກຳລັງຈະມີເຂື່ອນເພີ່ມອີກໜຶ່ງເຂື່ອນ, ກໍຄືກຳລັງວາງສິລາລຶກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1. ໃນຕອນເຊົ້າຂອງວັນທີ 29 ເມສາ ປີ 2025 ໄດ້ມີພິທີວາງສິລາລຶກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ທີ່ເມືອງໜອງແຮດ ແຂວງຊຽງຂວາງ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ມີທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ພ້ອມດ້ວຍການນຳຂັ້ນແຂວງຊຽງຂວາງ ແລະ ແຂວງຫົວພັນ, ຄະນະບໍລິຫານງານບໍລິສັດໄຟຟ້ານ້ຳເນີນ 1 ແລະ ພະນັກງານທີ່ກ່ຽວຂ້ອງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ສຸນທອນ ສາບັນດິດ ປະທານບໍລິສັດເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ ໄດ້ກ່າວສະແດງຄວາມຍິນດີຕ້ອນຮັບບັນດາທ່ານການນຳຂັ້ນຕ່າງໆ ແລະ ແຂກທີ່ໃຫ້ກຽດເຂົ້າຮ່ວມພິທີໃນຄັ້ງນີ້. ຫຼັງຈາກນັ້ນ, ທ່ານ ສຸລິເດດ ເບົາມະນີໂຄດ ຜູ້ຈັດການໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ໄດ້ລາຍງານໃຫ້ຮູ້ວ່າ ໂຄງການດັ່ງກ່າວຕັ້ງຢູ່ບ້ານພຽງຫົງ ເມືອງໜອງແຮດ ແຂວງຊຽງຂວາງ ໂດຍແມ່ນບໍລິສັດຫຸ້ນສ່ວນກໍ່ສ້າງ 47 ຈຳກັດ ແຫ່ງ ສສ ຫວຽດນາມ ເປັນຜູ້ຮັບເໝົາກໍ່ສ້າງ, ມີກຳລັງການຕິດຕັ້ງ 124 ເມກາວັດ, ໄລຍະເວລາກໍ່ສ້າງ 54 ເດືອນ, ເຊິ່ງຕາມແຜນຈະສຳເລັດ ແລະ ເປີດນຳໃຊ້ຢ່າງເປັນທາງການໃນທ້າຍເດືອນກັນຍາ ປີ 2028. ມູນຄ່າການກໍ່ສ້າງໂຄງການປະມານ 360 ລ້ານໂດລາສະຫະລັດ, ເປັນເຂື່ອນຄອນກຣີດເສີມເຫຼັກ. ສັນເຂື່ອນມີຄວາມຍາວຢູ່ທີ່ 553 ແມັດ, ຕົວເຂື່ອນມີຄວາມສູງຢູ່ທີ່ 138 ແມັດ. ໃນຂະນະດຽວກັນ, ທ່ານ ຟາມ ນາມຟອງ ປະທານສະພາບໍລິຫານບໍລິສັດຫຸ້ນສ່ວນກໍ່ສ້າງ 47 ຈຳກັດ ໃນນາມຜູ້ຮັບເໝົາກໍ່ສ້າງໂຄງການ ກໍໄດ້ຂຶ້ນມີຄຳເຫັນຕໍ່ພິທີ, ໂດຍໄດ້ລາຍງານໃຫ້ຊາບວ່າ ກ່ຽວກັບປະຫວັດການເຄື່ອນໄຫວທີ່ພົ້ນເດັ່ນຂອງບໍລິສັດໃນໄລຍະທີ່ຜ່ານມາ, ພ້ອມທັງໃຫ້ຄຳໝັ້ນສັນຍາວ່າຈະເອົາໃຈໃສ່ໃນການກໍ່ສ້າງໂຄງການເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຕື່ມ ເປັນຕົ້ນ ຈະຈັດຕັ້ງປະຕິບັດການກໍ່ສ້າງໂຄງການຕາມເຕັກນິກຕ່າງໆຢ່າງເຂັ້ມງວດ, ເຄື່ອນໄຫວວຽກງານສອດຄ່ອງກັບກົດໝາຍ ແລະ ລະບຽບການຂອງ ສປປ ລາວ, ດຳເນີນການກໍ່ສ້າງໂຄງການໃຫ້ຮັບປະກັນທາງດ້ານໜ້າວຽກ, ຄຸນນະພາບເຕັກນິກ, ຄວາມສວຍງາມ, ສິ່ງແວດລ້ອມ ແລະ ຄວາມປອດໄພ, ທັງສຳເລັດ ແລະ ສາມາດມອບຮັບໂຄງການຕາມກຳນົດເວລາຂອງສັນຍາທີ່ໄດ້ກຳນົດໄວ້. ໃນໂອກາດດຽວກັນນີ້, ທ່ານລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ກໍໄດ້ໃຫ້ກຽດມີຄຳເຫັນຕໍ່ພິທີ, ໂດຍໄດ້ຕີລາຄາວ່າ ໂຄງການພັດທະນາເຂື່ອນໄຟຟ້ານ້ຳເນີນ 1 ແມ່ນໂຄງການພັດທະນາອຸດສາຫະກຳພະລັງງານທີ່ສຳຄັນໂຄງການໜຶ່ງທີ່ຕິດພັນກັບການຜະລິດ ແລະ ສົ່ງອອກ, ໂດຍສະເພາະແມ່ນສົ່ງໃຫ້ ສສ ຫວຽດນາມ. ເປັນໂຄງການທີ່ລົງທຶນສູງ, ນຳໃຊ້ເຕັກນິກທີ່ທັນສະໄໝ, ມີລັກສະນະຄົບວົງຈອນ, ເຊິ່ງເຊື່ອໝັ້ນວ່າ ພາຍຫຼັງການກໍ່ສ້າງໂຄງການນີ້ສຳເລັດ ຈະເປັນເງື່ອນໄຂດີປະກອບສ່ວນເຂົ້າໃນການພັດທະນາອຸດສາຫະກຳພະລັງງານ, ກໍຄືການພັດທະນາເສດຖະກິດສັງຄົມຂອງຊາດເວົ້າລວມ, ເວົ້າສະເພາະກໍແມ່ນການປັບປຸງໂຄງລ່າງພື້ນຖານ ແລະ ຊີວິດການເປັນຢູ່ຂອງປະຊາຊົນຢູ່ທ້ອງຖິ່ນທີ່ໂຄງການຕັ້ງຢູ່ໃນປັດຈຸບັນ, ກໍຄືໃນສະເພາະໜ້າ ແລະ ຍາວນານໃຫ້ນັບມື້ນັບດີຂຶ້ນເປັນກ້າວໆ. ໃນຕອນທ້າຍພິທີ, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດກົດປຸ່ມເປີດພິທີວາງສິລາລຶກ ແລະ ລັ່ນຄ້ອງເພື່ອເປັນສິລິມົງຄົນໃຫ້ແກ່ໂຄງການກໍ່ສ້າງດັ່ງກ່າວຕື່ມອີກ. ໃນຕອນບ່າຍຂອງວັນດຽວກັນ, ທ່ານນາຍົກລັດຖະມົນຕີຍັງໄດ້ໄປຕິດຕາມກວດກາເບິ່ງສະພາບການຈັດຕັ້ງປະຕິບັດໂຄງການຂຸດຄົ້ນແຮ່ເຫຼັກ, ແຮ່ຫາຍາກ ຂອງກຸ່ມບໍລິສັດນິກສັນພັດທະນາບໍ່ແຮ່ຈຳກັດ ທີ່ເມືອງຮ້ຽມ ແຂວງຫົວພັນ ແລະ ໄດ້ຊີ້ນຳບໍລິສັດດັ່ງກ່າວ ສືບຕໍ່ເອົາໃຈໃສ່ໃນການຈັດຕັ້ງປະຕິບັດໂຄງການຂອງຕົນໃຫ້ສອດຄ່ອງກັບເຕັກນິກ, ກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ, ເອົາໃຈໃສ່ຫຼີກລ່ຽງການພັດທະນາທີ່ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ, ໃຫ້ບໍລິສັດພິຈາລະນາກໍ່ສ້າງໂຮງງານເພື່ອປັບປຸງແຮ່ທາດເປັນຜະລິດຕະພັນສຳເລັດຮູບ, ເຄິ່ງສຳເລັດຮູບ, ສົ່ງອອກຄຽງຄູ່ກັບການດຳເນີນການຂຸດຄົ້ນ ເພື່ອສ້າງມູນຄ່າເພີ່ມ ກໍຄືລາຍຮັບໃຫ້ແກ່ບໍລິສັດ ກໍຄືປະເທດຊາດຫຼາຍຂຶ້ນ, ໃຫ້ບໍລິສັດປະກອບສ່ວນເຂົ້າໃນການພັດທະນາທ້ອງຖິ່ນ, ໂດຍສະເພາະປັບປຸງຊີວິດການເປັນຢູ່ ແລະ ໂຄງລ່າງພື້ນຖານຢູ່ທ້ອງຖິ່ນໃຫ້ນັບມື້ນັບດີຂຶ້ນເປັນກ້າວໆ, ໃຫ້ອົງການປົກຄອງທ້ອງຖິ່ນທຸກຂັ້ນສືບຕໍ່ເປັນເຈົ້າການຕິດຕາມ ແລະ ຊຸກຍູ້ການປະຕິບັດໂຄງການໃຫ້ສອດຄ່ອງກັບສັນຍາ ກໍຄືກົດໝາຍ ແລະ ລະບຽບການທີ່ກຳນົດໄວ້ຢ່າງເຂັ້ມງວດ. ອັນນີ້ກໍຄືເນື້ອໃນຂອງຂ່າວ, ເຊິ່ງຂອບໃຈຂ່າວ ແລະ ພາບຈາກກົມປະຊາສຳພັນ ຫສນຍ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ທີ່ສຳຄັນກໍຄື ສຳລັບທ່ານທີ່ເບິ່ງລາຍການຢູ່ເນາະ, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະກະເຊື້ອໂລກຕ່າງໆທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ ດື່ມເບຍກະໜັກ ແລະກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າດີພລັສນີ້ຈະເປັນອາຫານເສີມທີ່ເຂົ້າກັບຍຸກເຂົ້າກັບສະໄໝທີ່ສຸດແລ້ວ, ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບຊອງ ຊອງກິນກັບນ້ຳ, ໂຕນີ້ຈະກິນງ່າຍ ມີກິ່ນຫອມ ມີລົດຊາດດີເນາະ ແລະກະຄ້າຍໆກັບນ້ຳໝາກໄມ້ເນາະ ແລະທີ່ສຳຄັນກໍຄືປອດໄພ ເພາະວ່າສິນຄ້າຂອງເຮົາມີທັງ ອຢ ແລະກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ, ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ, ຄົນທີ່ວ່າມັກດື່ມໜັກໆ ບໍ່ເລືອກວັນບໍ່ເລືອກເວລາ ແລະກະກິນສອດແຈ້ງສອດແຈ້ງ, ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ ກໍຄືຮູ້ສຶກອ່ອນເພຍ. ອັນນີ້ກໍຄືສິ່ງທີ່ວ່າມັນເກີດຂຶ້ນກັບຕັບ ກໍຄືຕັບເຮັດວຽກໜັກ ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ, ໄປເຮັດວຽກກໍບໍ່ໄດ້ ແລະກໍມີອາການເມົາຄ້າງ. ແຕ່ຖ້າທ່ານກິນໂຕນີ້ໃສ່ກ່ອນ 15 ນາທີ ແລະກໍດື່ມປົກກະຕິເນາະ ນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ. ດີແທ້ກໍຄືກ່ອນທີ່ຈະດື່ມກິນໂຕນີ້ໃສ່ເນາະ ກໍຄື 15 ນາທີ ແລະກໍກິນເຫຼົ້າກິນເບຍໄດ້ປົກກະຕິ. ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ, ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ ກະປີ້ກະເປົາ. ໂຕນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ ແລະກະທ່ານທີ່ວ່າຈະກິນອາຫານດິບ ກະໂຕນີ້ກະຊ່ວຍໄດ້ເຊັ່ນດຽວກັນເນາະ. ກິນໂຕນີ້ກ່ອນ 15 ນາທີ ຫຼັງຈາກນັ້ນກິນອາຫານໄດ້ປົກກະຕິ. ໂຕນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ, ໄປຮັບມືເລື່ອງຂອງລິດແອລກໍຮໍ, ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາດີພລັສຂອງພວກເຮົາ, ເພາະວ່າໂຕນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄືດີພລັສລາວ.